ແມ່ຊື່ເຟືອງ. ອາຍຸຈັກປີ? ອາຍຸ 40 ປີ. ຢູ່ບ້ານໃດ? ຢູ່ບ້ານສະພານໄຊ ນະຄອນປາກເຊ ແຂວງຈຳປາສັກ. ໂດຍເນາະ ລູກຊື່ມຸກດາ ມາລິໂອ ເປັນຜະດຸງຄັນ ທີ່ເຮັດງານຢູ່ຂະແໜງນີ້. ມື້ນີ້ລູກຈະມາສົ່ງນ້ຳໃຫ້ແມ່ ເພື່ອທົດແທນນ້ຳ ແລະ ອາຫານທີ່ບໍ່ສາມາດກິນໄດ້ ແລະ ຫຼຸດຜ່ອນຄວາມເຈັບປວດຈາກການສັກໂດຍກົງ ເພື່ອໃຫ້ຢາຊຶມໄວ ແລະ ອອກລິດໄວ. ໃຫ້ແມ່ຫັ້ນໄປເຂົ້າຫ້ອງນ້ຳກ່ອນ ແລ້ວລູກໄປກຽມອຸປະກອນກ່ອນຈັກ 4-5 ນາທີ ແລ້ວລູກຈະມາໃໝ່. ໜຶ່ງຄືຫຼາຍ. ກຳມືເຂົາເທື່ອໜຶ່ງ. ປິ່ນເບືອກປາຍຕັດເຂັມໄປທາງໜ້າ ແລ້ວເຮົາຫາເຂົ້າຊິດເສັ້ນບໍລິເວນທີ່ຈະແທງເຂັມເປັນວົງ ຂົນຫອຍແຕ່ໃນອອກນອກ. ເຫັນເລືອດອອກແມ່ນເສັ້ນດຽວ ຄຸມປາຍເຂັມໄວ້. ພະຍາບານມາຊ່ອຍ. ຫານການກິນແມ່ນໃຫ້ແມ່ຫັ້ນກິນແຕ່ຂອງແຫຼວ ບໍ່ໃຫ້ກິນຂອງເຜັດຂອງເຄັມຫຼາຍ.